ຜູ້ຂ້າສັດທັງເຂົ້າ ແລະ ທັງຕາຍ ຄວນທີ່ກູພະອົງມີໄປຄົນໄປຫາ ເອົາຍັງສັບພະຍູສັນຍານ ເຖິງຍອດຍິ່ງກໍຈຶ່ງຕົວແຜ່ທະແລໄປເຈົ້າຕິການີ ໃນໃຈດັ່ງນີ້ແລ້ວ ພະອົງແກ້ວຈຶ່ງໄລ່ລະພະເສຍຍັງລູກແກ້ວ ແລະ ແມ່ຮັກພະຄັນເສນາ ຮວມທັງພິສາແຫ່ງຕົນເສຍແລ້ວ ເຈົ້າຈຶ່ງສັ່ງໃຫ້ສັງຄະອາມາດໃຫ້ນາມາແກ້ວ ຍັງມາແກ້ວອາສະນະຕໍ່ໄປໄວ້ອັນນີ້ ທີ່ເປັນຄຳແມ່ນາທີ່ມີມາພະຫະໄທບັນຍາເລື່ອງລາຍ ມັນພາເປັນການທຳມັນບຸກພະລາຊາແຕ່ວັນອາກາດ ໂອ້ເຮືອງາມພິລາດດັ່ງນາງຫາ ດັ່ງຄຳວ່າ ອຸປະລາດທຸສັງວັດຕະໂພ ສາທາສັງວັດຕະໂພ ດັ່ງນີ້ແລ້ວ ພະຕົນແກ້ວຈຶ່ງໄດ້ຂຶ້ນສູ່ເໜືອໄຕພອງແສງເກດແກ້ວ ດ້ວຍລັດຕະນະເພັດຈັນໄຊ ອັນມີມະຫາພົມມະນາມາມານາສຸວັນນາວັດຕະ ຜືນພິເສດເຈົ້າກໍໄດ້ທະນຸເພັດເປັນລືສີນານປະມານວ່າໄດ້ 6000 ວັດສາ ອັນພົນເຈັດ ເຈົ້າກໍສະເດັດຂຶ້ນສູ່ພວງສີ